ກໍຈະມາອະທິບາຍບົດຮຽນພາສາອັງກິດສຳລັບ ມ.1 ເນາະ ມື້ນີ້ຈະແມ່ນ Unit 5 The Family Lesson 1 My Family. ສຳລັບຕົວນີ້ກໍຈະມາອະທິບາຍ ແລ້ວກໍມາເວົ້າກ່ຽວກັບວ່າ ສິ່ງທີ່ເຮົາຄວນຮຽນມີຫຍັງແດ່. ສຳລັບບົດນີ້ແມ່ນຄວນຮຽນສິ່ງທີ່ຄວນຈື່ກໍຄື ໜຶ່ງ ເລື່ອງຂອງຄຳສັບຂອງກ່ຽວກັບຄອບຄົວເນາະ ອັນທີໜຶ່ງ. ອັນທີສອງມາແມ່ນເຮົາຕ້ອງຮູ້ວ່າ ເວົ້າວ່າ ອັນນີ້ແມ່ນພໍ່ຂອງຂ້ອຍ ນີ້ແມ່ນແມ່ຂອງຂ້ອຍ ເຮົາຈະເວົ້າແນວໃດເນາະ. ເຮົາຈະບອກວ່າ this is my father, this is my parents, this is my daughter, this is my son, this is my brother, blah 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 ເນາະ ປະມານນີ້. ກໍຄືບົດນີ້ກໍຄືມີແຕ່ປະມານນີ້ເນາະ ໄດ້ສ່ຳນີ້ກໍພາສາອັງກິດກໍໂອເຄແລ້ວ. ແຕ່ວ່າຖ້າວ່າໃຜຢາກຕ້ອງການມາເບິ່ງການສະປອຍຂອງອາຈານເນາະ ກໍສາມາດມາເບິ່ງໄດ້ ເພາະວ່າອາຈານຈະສະປອຍແຫຼກເລີຍແຫຼະໃນບົດນີ້. Lesson 1 ເນາະ My Family ບົດຮຽນທີໜຶ່ງກໍແມ່ນກ່ຽວກັບຄອບຄົວຂອງຂ້ອຍ. ເຮົາມາເບິ່ງກັນໃນຂໍ້ທີໜຶ່ງເນາະ. In this lesson, students learn to talk about family. ນັກຮຽນຈະຮຽນຮູ້ກ່ຽວກັບ ເວົ້າກ່ຽວກັບຄອບຄົວເນາະ ໃນບົດນີ້. ສຳລັບຕາມເຄີຍເນາະ ກໍຄືໃນບົດນີ້ກໍຂໍ້ທີໜຶ່ງກໍຈະແມ່ນ vocabulary ຫຼືວ່າເລື່ອງຂອງຄຳສັບ ກໍຈະແມ່ນ read and remember ກໍຄືອ່ານແລ້ວກໍພະຍາຍາມເຂົ້າໃຈເນາະ the meaning of the following words and expressions. ອ່ານແລະພະຍາຍາມທຳຄວາມເຂົ້າໃຈເນາະ ແລະຈື່ຈຳເນາະ ຄຳສັບເຫຼົ່ານີ້ ຫຼືວ່າປະໂຫຍກເຫຼົ່ານີ້. ກໍຄຳສັບກໍຈະມີຫຍັງແດ່ ເຮົາມາເບິ່ງກັນ. ຄຳສັບທີໜຶ່ງກໍຈະເປັນ brother, brother, brother ກໍຄືນ້ອງຊາຍ ຫຼືວ່າອ້າຍ ຂໍໂທດເນາະ ອ້າຍນ້ອງ. Brother ແປວ່າອ້າຍນ້ອງເນາະ ຈະແປງ່າຍໆ ອ້າຍນ້ອງທີ່ເປັນຜູ້ຊາຍ ອ້າຍນ້ອງ. Okay, the next is mother, mother, M O T H E R, mother ແປວ່າແມ່. Next, grandparents ນະ grandparents ແປວ່າພໍ່ເຖົ້າແມ່ເຖົ້າ ຫຼືວ່າພໍ່ປູ່ແມ່ຍ່າກໍໄດ້ເນາະ ໃຊ້ grandparents. ໃນຕ່າງປະເທດເນາະ ເຂົາເຈົ້າຈະໃຊ້ ເຂົາເຈົ້າຈະບໍ່ໄດ້ແຍກລາຍລະອຽດຫຍັງຂະໜາດນັ້ນ ເຂົາເຈົ້າໃຊ້ວ່າ grandparents ເລີຍເນາະ ມີຄວາມໝາຍວ່າພໍ່ເຖົ້າແມ່ເຖົ້າ ພໍ່ປູ່ແມ່ຍ່າ ອັນດຽວກັນ. ຕໍ່ມາຄຳວ່າ daughter, daughter ແປວ່າລູກສາວເນາະ ລູກສາວ D A U G H T E R ກໍແປວ່າ daughter ເນາະ ລູກສາວ. ເບິ່ງແປວ່າເນາະ ອ່ານວ່າ daughter. Okay, the next one is parents ເນາະ parents, parents ກໍຄືພໍ່ແມ່ ຫຼືວ່າພໍ່ແລະແມ່ກໍໄດ້ ແລ້ວແຕ່ເນາະ ແລ້ວແຕ່ຈະໃຊ້ກັນ. ຄຳສັບຕໍ່ໄປເນາະ his, his ແປວ່າທີ່ເປັນຂອງລາວຜູ້ຊາຍເນາະ ທີ່ບອກວ່າເປັນເຈົ້າຂອງ ຂອງຜູ້ຊາຍຄົນນັ້ນເນາະ ຈະໃຊ້ວ່າ his. ຕໍ່ມາແມ່ນ grandfather, grandfather ແປວ່າພໍ່ເຖົ້າ ພໍ່ຕູ້ ຫຼືວ່າພໍ່ປູ່ກໍໄດ້ເນາະ ໃຊ້ອັນດຽວກັນເນາະ grandfather. Next is grandmother, grandmother ກໍຄື grandmother ກໍຄືແມ່ຕູ້ ແມ່ເຖົ້າ ຫຼືວ່າແມ່ຍ່າກໍໄດ້ເນາະ ໃຊ້ຄຳວ່າ grandmother. Next one is son, son ກໍຄືລູກຊາຍ. Children, children ກໍຄືເດັກນ້ອຍ ຫຼືວ່າລູກເນາະ ທີ່ເປັນລູກ ແຕ່ຕົວນີ້ children ແມ່ນຈະໃຊ້ກັບທີ່ເປັນຫຼາຍຄົນ ສອງຄົນຂຶ້ນໄປເນາະ ສອງສາມຄົນ ໃຊ້ຄຳວ່າ children. ຖ້າເປັນຄົນໜຶ່ງ ເຮົາໃຊ້ເອົາວ່າຄຳວ່າ child ເນາະ ຕົວນີ້ກໍຄືໃຊ້ C H I L D ກໍອ່ານວ່າ child ກໍແປວ່າລູກ ຫຼືວ່າເດັກນ້ອຍຄົນໜຶ່ງ. ແຕ່ວ່າຫຼາຍຄົນເຮົາໃຊ້ຄຳວ່າ children ບໍ່ແມ່ນ children ເນາະ ໃຊ້ວ່າ children. Okay, next word is mine, mine ແປວ່າຂອງຂ້ອຍ ຂອງຂ້ອຍ. Her ຂອງລາວຜູ້ຍິງ ທີ່ບອກເຖິງບອກຄວາມເປັນເຈົ້າຂອງຂອງຜູ້ຍິງ ຂອງລາວຜູ້ຍິງຄົນນັ້ນ. The next one is father ນະ father ກໍຄືພໍ່ງ່າຍໆເນາະ ຕົວນີ້. Sister ນະ sister ເອື້ອຍນ້ອງ ຫຼືວ່າເອື້ອຍ ຫຼືນ້ອງສາວ ໃຊ້ sister ຄືກັນເນາະ brother ຫຼືວ່າ sister ນີ້ຄືກັນ ຄືວັດທະນະທຳຂອງຕ່າງປະເທດກໍຄື ເຂົາເຈົ້າຈະລວມກັນເລີຍ ຄືຈະບໍ່ແຍກວ່າອ້າຍນ້ອງໃດ ເຂົາຈະ ສ່ວນໃຫຍ່ຈະແມ່ນ brothers or sisters ນະ ປະມານນີ້. The next one, the last one is its ເນາະ ແປວ່າຂອງມັນເນາະ ຂອງມັນ. ໂອເຄ ນັ້ນຄືຄຳສັບເນາະ ຂອງທີ່ປຶ້ມຫົວນີ້ນຳສະເໜີມາໃຫ້. ແຕ່ໜ້າ ຖ້າຈະດີແທ້ກໍກ່ຽວກັບຄຳສັບກ່ຽວກັບຄອບຄົວ ແລ້ວແມ່ນເຮົາຈະມີຄຳວ່າ husband, wife ເນາະ ກໍຈະຍິ່ງດີ. ຕໍ່ໄປເນາະ ຂໍ້ທີສອງແມ່ນ listen and repeat ນະ listen ກໍຄືຟັງ repeat ກໍຄືເວົ້າຕາມ ກໍຄືນີ້ອາດຈະແມ່ນ listen and repeat after the teacher ກໍຄືຟັງແລ້ວເວົ້າຕາມຄູສອນເນາະ ເປັນແນວໃດ ກໍເວົ້າຕາມອາຈານກໍໄດ້ເນາະ. ຕໍ່ໄປຂໍ້ທີສາມແມ່ນ match ເນາະ match ກໍຄື match the English word with the Lao words ກໍຄື ຈັບຄູ່ເນາະ ແລ້ວໃນນີ້ກໍຄືມີ example ເນາະ ເຂົາຈັບຄູ່ມີ 11 ຄຳຢູ່ໃນນີ້ ຂີດລູກສອນໃສ່ເລີຍ. ສຳລັບຕົວຢ່າງເນາະ example ຄື 2A ເນາະ ຂໍ້ທີສອງກໍແມ່ນຂີດໃສ່ A ຢູ່ໃນຕົວນີ້. ໂອເຄ ມີຄຳສັບໃດແດ່ໃນນີ້? ກໍມີ children, brother, grandfather, daughter, mother, father, son, grandmother, sister, grandparents and parents, the last one. ຕົວນີ້ແມ່ນຫຼັກໆເລີຍ ເພິ່ນຢາກໃຫ້ຮູ້ອັນນ່າ ຄຳສັບຊື່ໆດອກ ບໍ່ມີຫຍັງຫຼາຍເນາະ. ຖ້າພວກເຮົາຮູ້ແລ້ວ ມັນກໍເປັນເລື່ອງງ່າຍເນາະ ໃນຕົວນີ້. ໂອເຄ ເບິ່ງກິດຈະກຳຕໍ່ໄປ ແມ່ນ look and write ເນາະ. ສຳລັບຂໍ້ທີສີ່ ຂໍ້ທີສີ່ແມ່ນ look and write ກໍຄືເບິ່ງແລ້ວກໍຂຽນ. ຕົວນີ້ສຳລັບອາຈານພໍໄດ້ເບິ່ງຄ່າວໆ ກໍຄືຄ່ອນຂ້າງສັບສົນໜ້ອຍໜຶ່ງເນາະ. ກໍຄືໃນນີ້ເພິ່ນຈະໃຫ້ເປັນຮູບ ເປັນຮູບຂອງຄອບຄົວຄົນມາ ກໍຄືມີ ດຽວອາຈານຂໍ ໂອເຄ look at the pictures ເນາະ and complete the sentence below. ໃຫ້ເຮັດປະໂຫຍກນັ້ນນີ້ເນາະ ສົມບູນ ເຮັດໃຫ້ປະໂຫຍກໃຫ້ແລ້ວ ເບິ່ງຮູບແລ້ວກໍເຮັດປະໂຫຍກໃຫ້ແລ້ວ. The first sentence has been done for you. The first sentence ໂອເຄ ອາດຈະແມ່ນຕົວນີ້ ເພິ່ນອາດຈະໝາຍປະໂຫຍກ the first sentence ແທ້ໆແມ່ນ Hi, I'm Manotham ນີ້ຄື ແຕ່ວ່າເພິ່ນອາດຈະໝາຍເຖິງ number one ເນາະ number one is done ຮຽບຮ້ອຍແລ້ວ ຂໍ້ທີໜຶ່ງແມ່ນແລ້ວແລ້ວ. Sumali is my sister ກໍຄືສຸມາລີເນາະ ຂໍໂທດເນາະ Sumali is my sister ຕົວ sister ເນາະ ຕົວນີ້ເອົາມາໃສ່. ໂອເຄ ມາເບິ່ງໃນກັນ ໃນຮູບພາບນຳກັນ ກໍຄືມີຄຳວ່າ grandparents ສອງຄົນນີ້ເນາະ ເອີ້ນວ່າ grandparents. Grandparent ມີໃຜແດ່? ມີ grandfather and grandmother. Grandfather ນີ້ກໍຈະແມ່ນຄຳພັນ and grandmother is ດວງດາລາເນາະ. ແລ້ວກໍມີ parents, parent ກໍຄືພໍ່ແມ່ ພໍ່ແມ່ກໍຈະມີແສງຈັນ ແລ້ວກໍບຸນຈັນ ບຸນຈັນແມ່ນ father ເນາະ ແລ້ວກໍແສງຈັນແມ່ນ mother. ສອງຄົນນີ້ແມ່ນເອີ້ນວ່າ husband and wife ເນາະ. ຜູ້ຍິງຈະແມ່ນ wife ຜູ້ຊາຍຈະແມ່ນ husband. Husband ຄືຜົວ ແລ້ວກໍ wife ເປັນເມຍ. The next one is children. Children ກໍຄືລູກເນາະ ບັນດາລູກໆທັງຫຼາຍ. ກໍຖ້າລູກເນາະ ຈະເປັນ ອັນນີ້ຖ້າວ່າ ຖ້າບຸນຈັນນີ້ກໍຈະເອີ້ນ father ແມ່ນບໍ່? ແຕ່ວ່າລູກເຮົາຈະເອີ້ນວ່າ son ຖ້າເປັນຜູ້ຊາຍກໍເອີ້ນວ່າ son ລູກຊາຍ. Daughter ຈະເປັນລູກສາວເນາະ. ຕົວຢ່າງ ສຸມາລີ ກໍຈະແມ່ນລູກສາວ ເອີ້ນວ່າ daughter ແລ້ວກໍມະໂນທຳແມ່ນ son ກໍເອີ້ນເນາະ ເປັນ son. ທັງສອງຄົນນີ້ນະ ເອີ້ນວ່າ brother and sisters ເນາະ ເປັນນັ້ນກັນ. ຄ່ອນຂ້າງສັບສົນເນາະ. ໂອເຄ ມາແນວໃດກໍແນວ ມາເບິ່ງໃນຂໍ້ຕໍ່ໄປກັນ. ໃນຕົວນີ້ແມ່ນຈະວ່າ Hi, I'm Manotham. ສະບາຍດີເນາະ ຂ້ອຍຊື່ມະໂນທຳ. Sumali is my sister ເນາະ ຕົວນີ້ແລ້ວແລ້ວເນາະ ສຸມາລີເປັນນ້ອງສາວ ຫຼືວ່າເປັນເອື້ອຍຂອງຂ້ອຍ. ບຸນຈັນ is my ບຸນຈັນແມ່ນ is my father and ແສງຈັນ is my mother. ຄຳພັນ and ດວງມາລາ are my grandparents ນະ ປະມານນີ້. ແຕ່ລະຂໍ້ຄ້າຍໆກັນເນາະ ຄ້າຍໆກັນ ກໍພະຍາຍາມເບິ່ງຕຳແໜ່ງ ແລ້ວກໍເບິ່ງວ່າ relationship ຂອງແຕ່ລະຄົນແມ່ນຫຍັງເນາະ. ເບິ່ງໃນຫັ້ນກໍມີ ໂອ້ ຫຼາຍພໍສົມຄວນ ເກືອບທຸກຄົນເນາະ ຕ້ອງໄດ້ເວົ້າເນາະ. ເບິ່ງກ່ອນ ປະມານຫ້າຫຼືຫົກນີ້ເນາະ ຢູ່ໃນຫັ້ນ. ໂອເຄ ອາຈານຈະຂໍຂ້າມໄປ ມາເບິ່ງໃນຂໍ້ທີຫ້າເນາະ look and say. Look and say ກໍຄືເບິ່ງແລ້ວກໍເວົ້າ ຄ້າຍໆຂໍ້ທີສີ່ຂ້າງເທິງນັ້ນ ແຕ່ວ່າ work in pairs ແລ້ວກໍເຮັດວຽກເປັນຄູ່. ຕົວຢ່າງ make sentences using the names in the box and the words in the circle. ຕົວນີ້ມີຄວາມໝາຍວ່າໃຫ້ນຳໃຊ້ເນາະ ຊື່ຢູ່ໃນກາບນີ້ ແລ້ວກໍຄຳສັບທີ່ຢູ່ໃນວົງມົນນີ້ເນາະ ເພື່ອມາສ້າງປະໂຫຍກນຳກັນ. ຕົວຢ່າງເນາະ example state A ມະໂນທຳ ອາດຈະແມ່ນກໍລະນີວ່າມະໂນທຳ ແລ້ວຈັ່ງໃດຕໍ່ລະນີ້? ໃນຕົວຢ່າງເພິ່ນບອກວ່າ B, student B ສຸມາລີເນາະ ສຸມາລີຕົວນີ້ ໂອເຄ is his sister. ຄ່ອນຂ້າງສັບສົນພໍສົມຄວນ. ເບິ່ງ ອາຈານຂໍແປນີ້ກ່ອນ. ສຸມາລີນະ is his sister. ສຸມາລີເປັນນ້ອງ ເປັນເອື້ອຍນ້ອງຂອງລາວ. ແສງຈັນ is his mother. ແສງຈັນແມ່ນແມ່ຂອງລາວ. ບຸນຈັນ is his father. ບຸນຈັນແມ່ນພໍ່ຂອງລາວ. ດວງມາລາ is his grandmother. ຄຳພັນ is his grandfather. ປະມານນີ້ ໄລ່ລຳດັບຂັ້ນເນາະ ຄ້າຍໆໃສ່ຮູບຂ້າງເທິງນັ້ນແຫຼະ ມັນເປັນ reference ຫຼືວ່າເປັນບ່ອນອ້າງອີງ ເຊິ່ງເພື່ອມາສ້າງປະໂຫຍກເຫຼົ່ານີ້. ໂດຍສ່ວນຕົວແລ້ວຄ່ອນຂ້າງສັບສົນເນາະ ຍາກຫຼາຍ. ຖ້າຫາກວ່າຈຸດປະສົງເນາະ ດຽວຂໍກັບໄປສູ່ຈຸດປະສົງກ່ອນ. ຈຸດປະສົງແມ່ນເພິ່ນບອກວ່າ ໃຫ້ເວົ້າກ່ຽວກັບ ນີ້ Student learns to talk about a family, a family. ໂອເຄ ເວົ້າກ່ຽວກັບຄອບຄົວ ຄອບຄົວໜຶ່ງ ໃນ ບໍ່ແມ່ນຄອບຄົວຂອງຂ້ອຍ ມັນຈະແຕກຕ່າງກັນເດີ້ my family ກໍແຕກຕ່າງ. ໂອເຄ ປະມານນີ້ເນາະ ອາຈານກໍບໍ່ຄ່ອຍນັ້ນປານໃດ ບໍ່ຄ່ອຍເຂົ້າໃຈໃນກິດຈະກຳນີ້ປານໃດ ຈຸດປະສົງເພື່ອຫຍັງ. ມາເບິ່ງຂໍ້ທີ 6 ເນາະ ຂໍ້ທີ 6 ກໍແມ່ນ read and write ເນາະ. ໂອເຄ ອ່ານແລະຂຽນ ອັນນີ້ພໍເຂົ້າໃຈໄດ້ເນາະ ອັນນີ້ພໍເຂົ້າໃຈໄດ້ ອ່ານ look and say ແຕ່ວ່າເພິ່ນໃຫ້ຂຽນເດ້ນີ້ look and say. ຕໍ່ມາຂໍ້ number 6 read and write. Read and write ກໍຕ້ອງແມ່ນອ່ານແລ້ວກໍຂຽນກັນ. Read the sentences and write the names of the family members on the picture. ກໍຄືເບິ່ງຮູບພາບນີ້ເນາະ ແລ້ວກໍຂຽນຊື່ແຕ່ລະຄົນໃສ່. ອັນນີ້ກໍບອກຕົງເນາະ ຄືຍັງອາຈານບໍ່ເຂົ້າໃຈ ເພາະວ່າອາຈານບໍ່ຮູ້ວ່າໃຜເປັນໃຜ. ໝາຍເລກ 1 ເຖິງໝາຍເລກ 7 ຮູ້ແຕ່ John ແຕ່ຫາກວ່າເພິ່ນວ່າ ຕົວຢ່າງວ່າ Hello, my name is John. ໂອເຄ John Smith ຄົນນີ້. ຕົວຢ່າງ This is my wife ເພາະວ່າມີຜູ້ຍິງສອງຄົນເນາະ ສາມຄົນ. ອັນນີ້ອາດຈະເປັນລູກສາວໄດ້ເນາະ ອັນນີ້ຮູ້ ອັນນີ້ມານີ້ຮູ້ ເພາະມີຊື່ສຸດທ້າຍເປັນຊື່ Rex Rex ອັນນີ້ຮູ້ໄດ້. ແຕ່ຖ້າຜູ້ນີ້ເນາະ ຜູ້ນີ້ເປັນເມຍ ຫຼືວ່າເປັນແມ່ເຖົ້າເນາະ ຮູ້ບໍ່ແຈ້ງ ອາຈານຕອບບໍ່ໄດ້ອີ່ຫຼີ. ແຕ່ວ່າແນວໃດກໍແນວ ແຕ່ກໍເຮົາຈະມາເບິ່ງກັນໃນບົດນີ້ເນາະ ເພິ່ນຈະມີຫຍັງແດ່. ອັນນີ້ແມ່ນພວກນ້ອງໄປຕອບເອົາເອງເລີຍເນາະ ໝາຍເລກເອົາເອງ ຖ້າຮຽນຮອດບົດນີ້. ແຕ່ໂດຍສ່ວນໃຫຍ່ແລ້ວອາຈານຖືວ່າຍາກຫຼາຍທີ່ໂຮງຮຽນທົ່ວໄປເນາະ ໂຮງຮຽນມັດທະຍົມທົ່ວໄປຈະສອນຮອດບົດນີ້ໄດ້ ແຕ່ວ່າແນວໃດກໍແນວ ອາຈານຈະສອນໃຫ້ຮອດນີ້. Hello, my name is John Smith. ສະບາຍດີ ຂ້ອຍຊື່ວ່າ John Smith. This is my wife. ນີ້ແມ່ນເມຍຂອງຂ້ອຍ. Her name is Mary. ຊື່ຂອງລາວແມ່ນຊື່ Mary. ອາຈານສົມມຸດວ່າເປັນໝາຍເລກ 1 ເດີ້. This is my son. His name is Tom. ນີ້ແມ່ນລູກຊາຍຂອງຂ້ອຍເນາະ. ຊື່ຂອງລາວແມ່ນ Tom ເນາະ ອາຈານສົມມຸດວ່າເປັນໝາຍເລກ 3. This is my daughter. ນີ້ແມ່ນລູກສາວຂອງຂ້ອຍ. Her name is Jane. ນີ້ແມ່ນລູກສາວຂອງຂ້ອຍ ອາຈານສົມມຸດວ່າເປັນໝາຍເລກ 5 ເນາະ ກໍຄືລາວຊື່ວ່າ Jane. And this is my father. His name is Tim. ນີ້ແມ່ນພໍ່ຂອງຂ້ອຍເນາະ ອາຈານສົມມຸດວ່າເປັນໝາຍເລກ 6 ເນາະ ນີ້ແມ່ນ Tim ອັນນີ້ແມ່ນພໍ່ຂອງຂ້ອຍ ຊື່ຂອງລາວແມ່ນ Tim. And the last one, the next one, this is my mother. Her name is Penny. ອັນນີ້ໝາຍເລກ 2 ອາຈານສົມມຸດວ່າເປັນແມ່ຂອງຂ້ອຍເນາະ ລາວຊື່ວ່າ Penny. And the last one, this is my dog. Its name is Rex. ຊື່ຂອງມັນແມ່ນ Rex Rex ເນາະ ແຕ່ວ່າໃນແບບຊິ its ນີ້ ໃນຕ່າງປະເທດເຂົາຈະບໍ່ໃຊ້ຄຳວ່າ its ເນາະ ເຂົາຈະໃຊ້ຄຳວ່າ this is my dog. ນີ້ເຂົາຈະໃຊ້ຄຳວ່າ he or she ໃນຕ່າງປະເທດຖ້າວ່າມີໝາມີຫຍັງມາຖ່າຍຮູບນີ້ ເຂົາວ່າເປັນສ່ວນໜຶ່ງຂອງຄອບຄົວ ເຂົາຈະໃຊ້ຄຳວ່າ he or she ເນາະ ຈະປະມານນີ້ he is, she is ຄ້າຍໆເປັນສະມາຊິກຄົນໜຶ່ງ. ໂອເຄ ມາເບິ່ງບາດນີ້ຂໍ້ທີ 7 ເນາະ ຂໍ້ສຸດທ້າຍໜ້າຈະແມ່ນ ໂອເຄ ສຸດທ້າຍລະ write ເນາະ ຂຽນ write sentences about your family ໃຫ້ຂຽນກ່ຽວກັບຄອບຄົວຂອງເຈົ້າ. ອັນນີ້ງ່າຍເລີຍ ອາຈານບໍ່ຂໍອະທິບາຍຕົວຢ່າງ ຕົວຢ່າງມັນຄ່ອນຂ້າງສັບສົນ. ເຮົາກໍຄືວ່າ this is my ເອົາຕົວນີ້ເລີຍເນາະກໍໄດ້ນີ້ ກໍບອກວ່າ this is my father ຕົວຢ່າງ this is my father, his name is ກໍໄດ້ ປະປະປະ this is my mother, her name is, this is my sister, this is my brother ປະມານນີ້ເນາະ. ໂອເຄເນາະ ນັ້ນຄືທັງໝົດຂອງບົດຮຽນທີ່ອາຈານຈະມາແນະນຳໃນມື້ນີ້ ຫຼືວ່າມາສະປອຍກັນໃນບົດຮຽນພາສາອັງກິດສຳລັບ ມ.1 ເນາະ ບົດທີ 5 ກັນເນາະ. ໂອເຄ ຂອບໃຈສຳລັບນີ້ ມີຄຳຖາມຫຍັງກໍສົ່ງມາຖາມອາຈານໄດ້ເນາະ. ໂອເຄ ຂອບໃຈສຳລັບມື້ນີ້.